ໄດ້ຍິນເພິ່ນໂຄສະນາວ່າເບຍລາວເພິ່ນໄດ້ມາຈັດກິດຈະກຳຢູ່ປາກເຊ ເຊິ່ງໃນນັ້ນເພິ່ນຊິລວມອາຫານການກິນຫຼາກຫຼາຍຊະນິດແຮງ. ເຈົ້າຂອງກໍເປັນຄົນມັກກິນອີກ. ເບິ່ງ ມື້ນີ້ຊິໄປຈັດ ເບິ່ງຕາມເພິ່ນຣີວິວຫັ້ນ ອາຫານມີແຕ່ອາຫານເຮົາມັກເລີຍ. ຕອນນີ້ກໍຮອດແລ້ວບ່ອນຊິໄປກິນ. ຫຼັງຈາກທີ່ວ່າມາຮອດກໍໄປເອົາເຄື່ອງເອົາຂອງ ໄປເລືອກເອົາເຄື່ອງມາຂາຍ. ແລ້ວວຽກແລ້ວງານເບິດແລ້ວ ກໍພາເພິ່ນມາເລາະກິນ. ຖາມລູກຊາຍຂ້ອຍວ່າຢາກກິນອີ່ຫຍັງດຸ ເພິ່ນກໍວ່າຢາກກິນເບິດຕາມເຂົາຂາຍ. ໂອ້ຍ ສ່ຳມາຄືແມ່ແທ້ເດ ຢາກເບິດ ເຫັນຫຍັງກໍຢາກ. ຮອດແລ້ວອາຫານການກິນ ເບິ່ງໆ ຊູຊີ ສ່ຳມາຫຼາຍໜ້າຫຼາຍຕາແທ້ ມີແຕ່ແຊບໆ. ເພິ່ນເຮັດໃໝ່ໆ ຮ້ອນໆ ເລີຍ. ໜ້າຊູຊີກໍມີແຕ່ໜ້າປອດໆ ເລີຍ. ລູກຂ້ອຍວ່າ ໂອ້ຍ ມື້ນີ້ຢາກກິນໄຂ່. ໂຕນີ້ຊິເປັນໄຂ່ກຸ້ງສີດຳ ເພິ່ນມັກມັກ. ມື້ນີ້ພໍ່ກັບແມ່ກໍບໍ່ໄດ້ກິນເຂົ້າເພນມາ. ພໍ່ກໍບອກວ່າຢາກກິນນ້ຳຊຸບຮ້ອນໆ ສັ່ງເຂົ້າປຽກມາໃຫ້ແດ່. ຂ້ອຍກໍບໍ່ຈັກ ກໍມາສັ່ງກະເພາະປາຍເພິ່ນຊະ ຄິດວ່າມັນຊິຮ້ອນ ເອົາໄປສົດ ອ້າວ ບໍ່ຮ້ອນຊ້ຳ. ເພິ່ນວ່າບໍ່ສ່ວງ ເພິ່ນໃຫ້ລອງຊີມໝູເພິ່ນ ເພິ່ນວ່າໝູໂຊກຸນເຈົ້າລັງ. ຊີມໄປຕອນໜຶ່ງ ໂອ້ຍ ຊື້ອີກແດ່ກັບໜຶ່ງ ແຊບຫຼາຍ. ຫຼັງຈາກຊິມາກໍຊື້ມາອີກໄດ້ສອງກັບ ຄວາມວ່າແຊບ ລູກເຂົາວ່າ ໂອ້ຍ ມັກແຮງ. ມື້ນີ້ແມ່ນຫ່າງທ້ອງມາກິນໂດຍສະເພາະເດີ ພໍ່ແມ່ດຸຂ້ອຍ. ກິນນຳຊົມວິວໄປນຳ ພາລູກໄປຫຼິ້ນ ຫຼັງຈາກວ່າກິນແລ້ວ. ແຕ່ວ່າຕອນນີ້ກິນບໍ່ທັນແລ້ວ ລູກຊາຍວ່າຢາກໝາກທຸລຽນອີກແລ້ວ ອີແມ່. ເບິ່ງໝາກທຸລຽນກະຄຸບັກໃຫຍ່ໆຊະ. ລູກຊາຍນ້ອຍກິນຜ່ານໄປ ລູກສາວເຂົາວ່າຢາກກິນອີກແດ່ ອີແມ່ ຂ້ອຍຢາກກິນໂມຈິ ກໍພາໄປຊື້ໂມຈິ.